ຕອນນີ້ຖວາຍທານ. ສັງຄະຕັງໂຫຕຸ ອະນາຄະເຕກາເລ ພວກຂ້ານ້ອຍທັງຫຼາຍ ໃນສະຖານທີ່ນີ້ ມີຄວາມຍິນດີ ການໃຫ້ທານ ວັດຖຸເຂົ້າຂອງ ເງິນທອງ Thank you. ທະນະບັດປັດໄຈ Thank you. That's it. I have to get off. Thank you. ດ້ວຍຄວາມບໍລິສຸດ ດ້ວຍຄວາມເປັນທຳ ສຳມາອາຊີວະ ຕອນນີ້ຖວາຍທານ ຂໍຈົ່ງເຖິງ ໃຫ້ແມ່ນຽນບຸນນາໄປສູ່ສຸຄະຕິພົບ ເມື່ອໄດ້ຮັບຂອງກິນຂອງທານນີ້ແລ້ວເນາະ ສັບພະອາຫານ ແລະ ວັດຖຸທານທັງຫຼາຍ ພີ່ນ້ອງ ສາທຸ. ເຄື່ອງດອງສັນດານ ດອງສັນດານ ກ່າວຄືພະນິບພານ ກ່າວຄືພະນິບພານ. ສະອອນແຊບພາທຳບຸນເດີພີ່ນ້ອງເດີ ຂໍໃຫ້ທຸກທ່ານໄດ້ບຸນຫຼາຍໆໄປນຳກັນ. ຢ່າລືມກົດຕິດຕາມໃຫ້ແມ່ ນັ້ນແດ່ກໍຂ້າເທີນ ນັ້ນແດ່ກໍຂ້າເທີນ. ອິມານິ ອິມານິ ມະຍັງພັນເຕ ມະຍັງພັນເຕ ປິນດິປະຕານິ ປິນດິປະຕານິ ພັດຕານິ ພັດຕານິ ກັບປະລຸກຂານິ ກັບປະລຸກຂານິ ບັງສະກຸລານິ ບັງສະກຸລານິ ຈະຕຸປັດຈະຍານິ ຈະຕຸປັດຈະຍານິ ສະປະລິວາລານິ ສະປະລິວາລານິ ພິກຂຸສັງຄັດສະ ພິກຂຸສັງຄັດສະ ໂອໂນຊະຍາມະ ໂອໂນຊະຍາມະ. ສາທຸໂນພັນເຕ ສາທຸໂນພັນເຕ ພິກຂຸສັງໂຄ ພິກຂຸສັງໂຄ ອິມານິ ອິມານິ ບິນດິປະຕານິ ບິນດິປະຕານິ ພັດຕານິ ພັດຕານິ ກັບປະລຸກຂານິ ກັບປະລຸກຂານິ ບັງສະກຸລານິ ບັງສະກຸລານິ ຈະຕຸປັດຈະຍານິ ຈະຕຸປັດຈະຍານິ ສະປະລິວາລານິ ສະປະລິວາລານິ ປະຕິຄັນຫາຕຸ ປະຕິຄັນຫາຕຸ ອັມຫາກັນເຈວະ ອັມຫາກັນເຈວະ ມາຕາປິຕຸ ມາຕາປິຕຸ ອະທິນັນຈະ ອະທິນັນຈະ ຍາຕະການັງ ຍາຕະການັງ ທີຄະລະຕັງ ທີຄະລະຕັງ ຫິຕາຍະ ຫິຕາຍະ ສຸຂາຍະ ສຸຂາຍະ. ຂ້າແດ່ພະສົງຜູ້ຈະເລີນ ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ໝາຍມີ ໝາຍມີ ຄອບຄົວບຸນນາກ ຄອບຄົວບຸນນາກ ຄອບຄົວວົງວິຈິດ ຄອບຄົວວົງວິຈິດ ຄອບຄົວສາຍໃຈ ຄອບຄົວສາຍໃຈ ມູນລະສີ ມູນລະສີ ຄອບຄົວປານີ ຄອບຄົວປານີ ຄອບຄົວສຸວັນນະແສງ ຄອບຄົວສຸວັນນະແສງ ຍາຕິພີ່ນ້ອງ ຍາຕິພີ່ນ້ອງ ໝູ່ກອງເພື່ອນຝູງ ໝູ່ກອງເພື່ອນຝູງ ທັງໃກ້ແລະໄກ ທັງໃກ້ແລະໄກ ເປັນເຄົ້າ ເປັນເຄົ້າ ເປັນເຈົ້າມູນລະສັດທາ ເປັນເຈົ້າມູນລະສັດທາ ຂໍນ້ອມຖວາຍ ຂໍນ້ອມຖວາຍ ເຊິ່ງເຂົ້າບິນທະບາດ ເຊິ່ງເຂົ້າບິນທະບາດ ພ້ອມພັດຕາຫານ ພ້ອມພັດຕາຫານ ຕົ້ນກະລະພຶກ ຕົ້ນກະລະພຶກ ເຄື່ອງບັງສະກຸນ ເຄື່ອງບັງສະກຸນ ຈະຕຸປັດໄຈ ຈະຕຸປັດໄຈ ແລະເຄື່ອງບໍລິວານ ແລະເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ແດ່ພະພິກຂຸສົງ ແດ່ພະພິກຂຸສົງ ຂໍພະພິກຂຸສົງ ຂໍພະພິກຂຸສົງ ຈົ່ງຮັບ ຈົ່ງຮັບ ເຊິ່ງເຂົ້າບິນທະບາດ ເຊິ່ງເຂົ້າບິນທະບາດ ພ້ອມພັດຕາຫານ ພ້ອມພັດຕາຫານ ຕົ້ນກະລະພຶກ ຕົ້ນກະລະພຶກ ດັ່ງນີ້ ດັ່ງນີ້ ຕົ້ນທີໜຶ່ງ ຕົ້ນທີໜຶ່ງ ເປັນຂອງຄອບຄົວ ເປັນຄອບຄົວ ສາຍໃຈ ສາຍໃຈ ແລະມູນລະສີ ມູນລະສີ ພ້ອມດ້ວຍລູກຫຼານ ພ້ອມດ້ວຍລູກຫຼານ ທຸກໆຄົນ ທຸກໆຄົນ ຂໍອຸທິດ ຂໍອຸທິດ ໄປໃຫ້ແກ່ແມ່ນຽນ ໄປໃຫ້ແກ່ແມ່ນຽນ ບຸນນາກ ບຸນນາກ ຜູ້ທີ່ລ່ວງລັບໄປແລ້ວ ຜູ້ທີ່ລ່ວງລັບໄປແລ້ວ ພ້ອມດ້ວຍ ພ້ອມດ້ວຍ ເຄື່ອງບັງສະກຸນ ເຄື່ອງບັງສະກຸນ ຈະຕຸປັດໄຈ ຈະຕຸປັດໄຈ ແລະເຄື່ອງບໍລິວານ ແລະເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ໂດຍ ໂອເຄ ໂດຍ ໂອເຄ ເອົາ ເວົ້າໃໝ່ເດີ ຂໍອຸທິດ ຂໍອຸທິດ ໄປໃຫ້ແມ່ຕູ້ນຽນ ແມ່ຕູ້ນຽນ ບຸນນາກ ບຸນນາກ ແມ່ຕູ້ໝັ້ນ ແມ່ຕູ້ໝັ້ນ ໂພສີ ໂພສີ ແມ່ຕູ້ຈັນ ແມ່ຕູ້ຈັນ ພໍ່ລຸງເລົ່າ ພໍ່ລຸງເລົ່າ ແມ່ຕູ້ນ້ອຍ ແມ່ຕູ້ນ້ອຍ ພໍ່ລຸງປຸຍ ພໍ່ລຸງປຸຍ ທັງໝົດນີ້ ທັງໝົດນີ້ ໄດ້ລ່ວງລັບໄປແລ້ວ ໄດ້ລ່ວງລັບໄປແລ້ວນັ້ນ ພ້ອມດ້ວຍ ພ້ອມດ້ວຍ ເຄື່ອງບັງສະກຸນ ເຄື່ອງບັງສະກຸນ ຈະ ຕຸປັດໄຈ ຈະຕຸປັດໄຈ ແລະເຄື່ອງບໍລິວານ ແລະເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ເພື່ອປະໂຫຍດ ແລະຄວາມສຸກ ແລະຄວາມສຸກ ຄວາມຈະເລີນ ຄວາມຈະເລີນ ຄວາມຢູ່ດີກິນດີ ຄວາມຢູ່ດີກິນດີ ຂອງພວກຂ້ານ້ອຍທັງຫຼາຍ ຂອງພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍອຸທິດ ຂໍອຸທິດ ສ່ວນບຸນສ່ວນກຸສົນ ສ່ວນບຸນສ່ວນກຸສົນ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ໃຫ້ໄປຮອດໄປເຖິງ ໃຫ້ໄປຮອດໄປເຖິງ ເຊິ່ງດວງວິນຍານ ເຊິ່ງດວງວິນຍານ ຂອງແມ່ນຽນ ຂອງແມ່ນຽນ ບຸນນາກ ບຸນນາກ ຜູ້ທີ່ລ່ວງລັບໄປແລ້ວ ຜູ້ທີ່ລ່ວງລັບໄປແລ້ວ ຂໍຈົ່ງໄດ້ ຂໍຈົ່ງໄດ້ ອະນຸໂມທະນາ ອະນຸໂມທະນາ ມາຮັບເອົາ ມາຮັບເອົາ ສ່ວນບຸນສ່ວນກຸສົນ ສ່ວນບຸນສ່ວນກຸສົນ ທີ່ພວກຂ້ານ້ອຍທັງຫຼາຍ ທີ່ພວກຂ້ານ້ອຍທັງຫຼາຍ ໄດ້ບຳເພັນ ແລະອຸທິດໃຫ້ແລ້ວ ແລະອຸທິດໃຫ້ແລ້ວ ໃນວັນນີ້ ໃນວັນນີ້ ເໝືອນດັ່ງຕົນ ເໝືອນດັ່ງຕົນ ໄດ້ກະທຳເອງເທີນ ໄດ້ກະທຳເອງເທີນ ເມື່ອອະນຸໂມທະນາ ເມື່ອອະນຸໂມທະນາ ມາຮັບເອົາແລ້ວ ມາຮັບເອົາແລ້ວ ຂໍໃຫ້ພົ້ນ ຂໍໃຫ້ພົ້ນ ຈາກທຸກທັງປວງ ຈາກທຸກທັງປວງ ແລ້ວໃຫ້ສຳເລັດປະໂຫຍດ ແລ້ວໃຫ້ສຳເລັດປະໂຫຍດ ຕາມທີ່ຕົນປາດຖະໜາ ຕາມທີ່ຕົນປາດຖະໜາ ທຸກປະການ ທຸກປະການ ອີກປະການໜຶ່ງ ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍອັນເຊີນ ຂໍອັນເຊີນ ເທວະດາ ເທວະດາ ແລະນາງທໍລະນີ ແລະນາງທໍລະນີ ຈົ່ງໄດ້ມາເປັນ ຈົ່ງໄດ້ມາເປັນ ສັກຂີພະຍານ ສັກຂີພະຍານ ໃນການໃຫ້ທານນີ້ ໃນການໃຫ້ທານນີ້ ແລ້ວນຳໄປບອກ ແລ້ວນຳໄປບອກ ແກ່ດວງວິນຍານ ແກ່ດວງວິນຍານ ຂອງແມ່ນຽນ ຂອງແມ່ນຽນ ບຸນນາກ ບຸນນາກ ຈົ່ງໄດ້ມາຮັບເອົາ ຈົ່ງໄດ້ມາຮັບເອົາ ເຄື່ອງວັດຖຸທານ ເຄື່ອງວັດຖຸທານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ເມື່ອມາຮັບເອົາແລ້ວ ເມື່ອມາຮັບເອົາແລ້ວ ຂໍໃຫ້ພົ້ນ ຈາກທຸກທັງປວງ ຈາກທຸກທັງປວງ ແລ້ວໃຫ້ສຳເລັດປະໂຫຍດ ແລ້ວໃຫ້ສຳເລັດປະໂຫຍດ ຕາມທີ່ຕົນປາດຖະໜາ ຕາມທີ່ຕົນປາດຖະໜາ ທຸກປະການ ທຸກປະການ ຖ້າວ່າຍັງບໍ່ຮູ້ ຖ້າວ່າຍັງບໍ່ຮູ້ ແລະມາຮັບເອົາບໍ່ໄດ້ ແລະມາຮັບເອົາບໍ່ໄດ້ ຍາມໄດ້ຕົກທຸກ ຍາມໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຖ້າເຖິງສຸກແລ້ວ ຂໍໃຫ້ມີຄວາມສຸກ ຂໍໃຫ້ມີຄວາມສຸກ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ ຕາບຕໍ່ເທົ່າ ຕາບຕໍ່ເທົ່າ ເຂົ້າສູ່ນິລະພານ ເຂົ້າສູ່ນິລະພານ ໃນອະນາຄົດຕະການ ໃນອະນາຄົດຕະການ ອັນຈະມາເບື້ອງໜ້າ ອັນຈະມາເບື້ອງໜ້າ ນັ້ນແດ່ກໍຂ້າເທີນ ນັ້ນແດ່ກໍຂ້າເທີນ ສາທຸ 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 ອະນຸໂມທະນາ ຂໍທຸກຄົນມີສ່ວນບຸນນະ ໄດ້ບຸນຫຼາຍໆນຳກັນເດີ ສາທຸ ສາທຸ. ທຳມະເທດສະໜາ ການສະດັບຮັບຟັງພະທຳມະເທດສະໜາຈາກຄະນະສົງ ແມ່ນເຮັດໃຫ້ສະຕິເຮົາມາ ແມ່ນເຮັດໃຫ້ປັນຍາເຮົາເກີດ. ດັ່ງນັ້ນ ຮຽນເຊີນເຈົ້າພາບເຈົ້າສັດທາທຸກໆທ່ານ ໄດ້ຕັ້ງຈິດເຂົ້າໃສ່ ຕັ້ງໃຈເຂົ້າເຖິງການສະດັບຮັບຟັງພະທຳມະເທດສະໜາ ໂດຍພ້ອມພຽງກັນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອຸປາທະວະຍະທຳມິໂນ ອຸປາຈິດວາ ນິລຸດສັນຕິ ເຕສັງ ອຸປາສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈາ ມາລິງສຸຈາ ມາລິງສະເວ ຕະເທວະຫັງ ວະລິສາມິ ນາທິເມ ເອສະ ສັງສະໂຍ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນິມິດຕັງ ສາທຸຣູປະນັງ ກະຕັນຍູກະຕະເວທິຕາ ສັກກະຈັງ ທຳໂມ ໂສຕະໂພຕີຕິ. ໃນໂອກາດຕໍ່ຈາກນີ້ໄປ ຂໍເຊີນທ່ານເຈົ້າພາບເຈົ້າສັດທາ ສາທຸຊົນຍາດໂຍມທຸກໆທ່ານທີ່ມາຮ່ວມໃນງານທຳບຸນແຈກເຂົ້າຫາແມ່ຕູ້ນຽນບຸນໜັກມື້ນີ້ ນັບວ່າເປັນວາລະສຸດທ້າຍຂອງການບຳເພັນບຸນບຳເພັນກຸສົນໃຫ້ແກ່ຜູ້ຈາກໄປ ຄືການແຈກເຂົ້າ ເປັນປະເພນີຕາມຮີດຕາມຄອງໃນທາງພະພຸດທະສາສະໜາ ເພິ່ນເຮັດມາຈັກເທົ່າໃດ ຈົນສະໄໝພະພຸດທະເຈົ້າຍັງມີຊີວິດຢູ່ ເພິ່ນໄດ້ເຮັດ ແລ້ວກໍມາຕອນນີ້ພວກເຮົາ ໃນຖານະທີ່ເປັນລູກ ເປັນຫຼານ ເປັນຍາດຕິພີ່ນ້ອງ ດັ່ງອາດຕະມາໄດ້ຍົກໃນຄາຖາຂຶ້ນວ່າ ນິມິດຕັງ ສາທຸຣູປະນັງ ກະຕັນຍູກະຕະເວທິຕາ. ບຸກຄົນໃດຮູ້ບຸນຮູ້ຄຸນຂອງຜູ້ມີຄຸນແລ້ວ ບຸກຄົນນັ້ນເປັນຜູ້ຈະເລີນ. ສາທຸ. ຈະເລີນໃນຊາດນີ້ ແລະ ຈະເລີນໃນຊາດຕໍ່ໄປ. ກໍໝາຍເຖິງວ່າ ລູກເຕົ້າທີ່ເປັນລູກເປັນຫຼານ ໄດ້ຕອບບຸນແທນຄຸນ ໂດຍການສົ່ງບຸນສົ່ງກຸສົນໄປໃຫ້ ຄືແມ່ຕູ້ນຽນຜູ້ເປັນແມ່ ໄດ້ລາຈາກໂລກນີ້ໄປແລ້ວ ບໍ່ໄດ້ເຮັດຄືເຮົານີ້ ມີແຕ່ວ່າໄປສູ່ສຸຄະຕິພົບບໍ ຫຼືໄປໃສເຮົາກໍບໍ່ຮູ້. ເຫດສະນັ້ນ ທາງພະພຸດທະສາສະໜານີ້ ເພິ່ນຈຶ່ງມີການທຳບຸນສົ່ງໄປອີກ ເພື່ອໃຫ້ຜູ້ກ່ຽວໄດ້ພົ້ນທຸກພົ້ນຍາກ ໃນຖານະທີ່ເຮົາເປັນລູກເປັນຫຼານ ເປັນຜູ້ມີກະຕັນຍູ ຮູ້ບຸນຮູ້ຄຸນຂອງພໍ່ຂອງແມ່ແລ້ວຕອບແທນ. ອັນນີ້ເປັນປະເພນີທາງພະພຸດທະສາສະໜາ. ພໍ່ແມ່ນັ້ນອາໄສລູກທີ່ເກີດຂຶ້ນມາ ເພື່ອວ່າ ເພິ່ນວ່າ ຍາມແກ່ເຖົ້າຫວັງເຈົ້າເຝົ້າຮັບໃຊ້ ເພິ່ນວ່າ ຍາມປ່ວຍໄຂ້ຫວັງເຈົ້າເຝົ້າຮັກສາ ຍາມເມື່ອເຖິງຄາວຕາຍວາຍຊີວາ ຫວັງລູກມາເຊັດນ້ຳຕາເມື່ອຍາມຕາຍ. ອັນນີ້ລະເຊັດນ້ຳຕາ ຄືຢາດນ້ຳໄມ້ທານ ອຸທິດສັບປະນາຜົນໄປໃຫ້ເພິ່ນ ໃນຖານະທີ່ເຮົາເປັນລູກ ຮູ້ບຸນຮູ້ຄຸນ ກະຕັນຍູຂອງພໍ່ຂອງແມ່ ທີ່ໄດ້ລ້ຽງດູອຸປະຖຳຄ້ຳຊູມາ ໃນການກະທຳບຸນຕັ້ງແຕ່ຕົ້ນຈົນຮອດກະທັ່ງດຽວນີ້ ຖືວ່າລູກຫຼານໄດ້ປະພຶດປະຕິບັດຂັດເກົາຕາມຮີດຕາມປະເພນີຢ່າງສວຍງາມ, ກໍມີຍາດມີໂຍມໄປສົ່ງສະການເຕັມຫາໃສຍາກ. ກໍຍ້ອນຫຍັງ? ຍ້ອນຜູ້ກ່ຽວໄດ້ບຳເພັນບຸນບຳເພັນກຸສົນ ສ້າງຜົນງາມຄວາມດີໄວ້ກັບພີ່ກັບນ້ອງ ກັບວັດວາພະສາສະໜາ. ເມື່ອເຖິງຄາວເປັນຈັ່ງຊີ້ແລ້ວ ຜູ້ຄົນກໍຄຶດຮອດຄຶດເຖິງ ຜູ້ຄົນກໍມາ ເພາະວ່າໄດ້ຮັບຄວາມອຸປະຖຳຄ້ຳຊູຈາກແມ່ນຽນ ຫຼາຍຜູ້ຫຼາຍຄົນ ແລ້ວກໍທັງວັດທັງວາ ຄູບາອາຈານກໍບໍ່ຂາດຕົກບົກບາງ ເຕັມໄປທັງໃຕ້ທັງເໜືອ ໄປຮອດພຸ້ນ ແປດສະໂນ ເພິ່ນເອົາມາ ທາງນັ້ນກໍມີ ທາງນີ້ກໍມີ ໃນວັດແຖວເຮົານີ້ກໍມີຫຼາຍອາດຫຼາຍອົງ ໄດ້ມາທຳບຸນ ມາຮັບສັງຄະທານ ເພື່ອໃຫ້ເກີດປະໂຫຍດຕໍ່ແມ່ຕູ້ຜູ້ເພິ່ນຈາກໄປ. ພວກເຮົາໃນຖານະທີ່ເປັນລູກເປັນຫຼານນີ້ ກໍຂໍໃຫ້ພາກັນຈົດຈຳ ຈື່ຈຳເອົາໄວ້ວ່າບຸນກຸສົນນັ້ນ ມັນມີແທ້ມີຈິງ. ເພິ່ນວ່າບຸນບຸນນີ້ບໍ່ມີໃຜປັນແຈກ ບໍ່ຫັນແຫກອອກໄດ້ຄືໄມ້ຜ່າກາງ ເພິ່ນວ່າ. ອຸປະມາຄືເຮົາກິນເຂົ້າ ເຮົາກິນກໍເຮົາອີ່ມ ບໍ່ຫັນໄປອີ່ມທ້ອງເຂົາ ຜູ້ບໍ່ກິນດອກເດີ. ສາທຸ. ອັນນີ້ສັນໃດ ການບຳເພັນບຸນບຳເພັນກຸສົນ ກໍຂໍໃຫ້ລູກໃຫ້ຫຼານພູມໃຈດີໃຈ ເມື່ອເພິ່ນຈາກໄປແລ້ວ ກໍຈາກໄປແຕ່ໂຕຂອງເພິ່ນ ແຕ່ເລືອດເນື້ອເຊື້ອໄຂຢູ່ນຳເຮົາເບິດ. ລູກຜູ້ໃດ ພໍ່ຜູ້ໃດ ແມ່ຜູ້ໃດ ກໍຄືຜູ້ນັ້ນ. ເຫັນບໍ່ ເພິ່ນວ່າໄປກວດ DNA ຂອງຫຍັງ ຖືກກັນປັບໂລດ ກັນລູກໃຜລູກໃຜ. ເຫດສະນັ້ນ ລູກທຸກຄົນກໍຕ້ອງມີຄວາມຮູ້ບຸນຮູ້ຄຸນຂອງພໍ່ຂອງແມ່. ເມື່ອເພິ່ນຈາກໄປແລ້ວ ເຮົາຢູ່ເບື້ອງຫຼັງ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ ກໍໃຫ້ຮັກໃຫ້ແພງກັນ ເບິ່ງແຍງກັນຕໍ່. ຢ່າຊິຜິດຖຽງຕ້ອງຖຽງກັນ. ບາງຄອບຄົວ ພໍ່ແມ່ຕາຍຈາກໄປແລ້ວ ລູກເຕົ້າຜິດກັນ ຜິດຍ້ອນເງິນຍ້ອນຄຳ ວັດຖຸເຂົ້າຂອງເງິນທອງ. ອັນນັ້ນບໍ່ຖືກຕ້ອງ. ຖືວ່າທຳໃຫ້ພໍ່ໃຫ້ແມ່ນັ້ນບໍ່ຈາກໄປ ບໍ່ມີຄວາມສຸກ. ບາງທີດວງວິນຍານຂອງເພິ່ນຊິເບິ່ງເຮົາຢູ່ໃດ໋ ແນມເບິ່ງຢູ່ໃດ໋ ແຕ່ບໍ່ເຫັນປາກົດຊື່ໆ. ເຫດສະນັ້ນ ຂໍໃຫ້ລູກໃຫ້ຫຼານຈົ່ງມີສະຕິລະວັງຕົວ. ຍາດໂຍມເພິ່ນມາຊ່ວຍອຸປະຖຳຄ້ຳຊູເຮົານີ້ ເຮົາກໍລະນຶກວ່າມີຜູ້ໃດແດ່ ເຮົາກໍຮູ້ຈັກຄວາມເອື້ອເຟື້ອເຜື່ອແຜ່ ຮູ້ຈັກການເສຍສະຫຼະເພື່ອສ່ວນລວມ ເພື່ອຕົນ ເພື່ອສ່ວນລວມ ໄປແບ່ງໝົດ ເພື່ອສ້າງບຸນກຸສົນໃຫ້ເກີດໃຫ້ມີໃນຕົນ. ຢ່າໄດ້ປະໝາດໃນຄວາມເປັນໜຸ່ມເປັນສາວກໍດີ ໃນຄວາມເຖົ້າແກ່ຊະລາການກໍດີ ກໍຂໍໃຫ້ຕັ້ງອົກຕັ້ງໃຈໃນສິນໃນທຳ. ມີແຕ່ສິນທຳເທົ່ານັ້ນແຫຼະ ທີ່ນຳຄ້ຳຊູເຮົາໄປສູ່ສຸຄະຕິພົບສວງສະຫວັນ. ຍໍມືແລ້ວຍໍມືອີກ ທານແລ້ວທານອີກ ກໍຢ້ານບໍ່ໄດ້ບຸນໄດ້ກຸສົນ. ເຫດສະນັ້ນ ບຸນກຸສົນນີ້ເປັນສິ່ງທີ່ປະເສີດທີ່ສຸດ. ເຮົາເກີດຂຶ້ນມາໄດ້ນີ້ ໜ້າຕາສົດສວຍງົດງາມ ສຸຂະພາບແຂງແຮງ ທຸກສິ່ງທຸກປະການ ກໍເພາະບຸນ. ຄັນເຮົາບໍ່ມີບຸນ ມັນບໍ່ເປັນຈັ່ງຊີ້. ເກີດຂຶ້ນມາແລ້ວ ຫູໜວກຕາບອດ ແຕ່ຢູ່ໃນທ້ອງແມ່ກໍມີ ປາກແຫວ່ງກໍມີ ຂາຫັກກໍມີ. ເຫດສະນັ້ນ ເຮົາອຸດົມສົມບູນປານນີ້ ກໍຖືວ່າບຸນ. ເກີດມາ ເຮົາກໍສ້າງບຸນຕໍ່ອີກ. ຈາກໂລກນີ້ໄປແລ້ວ ມັນບໍ່ແລ້ວເດ້ ໄປສູ່ສວງສະຫວັນແລ້ວ ກໍຍັງຊິມາເກີດອີກ. ເພາະວ່າຊີວິດຂອງສັບພະສັດນີ້ ພຸດທະອົງເພິ່ນບອກວ່າ ຖ້າຫາກບໍ່ເສິ້ນກິເລດ ບໍ່ເບິດກິເລດ ຍັງມີຄວາມໂລບ ຄວາມໂກດ ຄວາມຫຼົງ ຍັງມີຄວາມຮັກຄວາມແພງ ຍັງມີຄວາມອິດສາລິດສະຫຍາກັນຢູ່ນີ້ ຍັງຊິມາເກີດອີກ ມາທໍລະມານອີກ ມາເກີດຕໍ່ໄປນະ. ຄັນຖ້າເຮົາສ້າງບຸນສ້າງກຸສົນ ເຮົາກໍເປັນຄົນດີ ມີເງິນມີທອງ ໄດ້ໃຊ້ໄດ້ຈ່າຍ ກໍເພາະເຮົາໄດ້ກິນໄດ້ທານ ຮູ້ຈັກກິນ ຮູ້ຈັກທານ ຮູ້ຈັກຮັກສາສິນ ເມດຕາພາວະນາ ມີສ່ວນນັ້ນເທົ່ານັ້ນ ທີ່ຈະເອົາເຮົາໄປສູ່ສຸຄະຕິພົບສວງສະຫວັນ. ເຫດສະນັ້ນ ຊິເວົ້າໄປຫຼາຍ ມັນກໍ 11 ໂມງປາຍແລ້ວ. ໂດຍ ສາທຸ ສາທຸ. ເວົ້າໄປຫຼາຍຢູ່ ມັນດອກ ດ້ວຍໃຈຜູ້ດີ ຜູ້ທຸກຜູ້ຍາກ ການບຳເພັນບຸນກັບບຳເພັນກຸສົນ ຕັ້ງແຕ່ຕົ້ນຈົນເຖິງວາລະສຸດທ້າຍນີ້ ພວກອາດຕະມາທັງເກົ້າອົງ ຂໍອະນຸໂມທະນາສາທຸການໃນສ່ວນບຸນສ່ວນກຸສົນຂອງລູກຂອງຫຼານ ຂອງຍາດຂອງໂຍມ ຂອງພຸດທະບໍລິສັດທຸກທ່ານທີ່ໄດ້ມາອຸໂປໂມທະນາສາທຸການນີ້. ຂໍບຸນສ່ວນນີ້ຈົ່ງເຍືອຢາດໄປຍັງດວງວິນຍານຂອງແມ່ຕູ້ນຽນ ບຸນໜັກ ຫາກວ່າເພິ່ນຢູ່ພົບໃດຄະຕິໃດ ກໍຈົ່ງມາຮັບຮູ້ຮັບຊາບ. ຂໍເທບພະເຈົ້າເຫຼົ່າເທວາທີ່ອັນເຊີນມາ ກໍຂໍໃຫ້ນຳໄປບອກຂ່າວປ່າວເຕືອນໃຫ້ແມ່ນຽນ ບຸນໜັກວ່າລູກຫຼານໄດ້ທຳບຸນອຸທິດກັບປະນາຜົນໄປໃຫ້ ກໍຂໍໃຫ້ຮັບສ່ວນກຸສົນ ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ ສາທຸ ຖ້າເຖິງສຸກແລ້ວກໍຂໍໃຫ້ມີຄວາມສຸກຍິ່ງຂຶ້ນໄປ ຕາບເທົ່າເຂົ້າສູ່ນິບພານ ສາທຸ ໃນອະນາຄົດຕະການ ແລະ ພວກລູກຫຼານ ຍາດໂຍມພຸດທະບໍລິສັດທີ່ມາຮ່ວມທຳບຸນບຳເພັນບຸນໃນມື້ນີ້ ກໍຂໍໃຫ້ປະສົບແຕ່ສິ່ງທີ່ດີທີ່ງາມ ສາທຸ. ຂໍອຳນາດຄຸນພະພຸດ ຄຸນພະທຳ ຄຸນພະສົງເຈົ້າ ຈົ່ງມາປົກປັກຮັກສາລູກຫຼານໃຫ້ຈະເລີນງອກງາມໄພບູນ ດ້ວຍບຸນດ້ວຍກຸສົນນີ້ ກໍຂໍໃຫ້ຄ້ຳໃຫ້ຊູທຸກບາດກ້າວທຸກບາດຍ່າງ ກັບບ້ານກັບເຮືອນ ກໍຂໍໃຫ້ຕະຫຼອດປອດໄພ ຢູ່ດີມີແຮງ ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ທຸກຜູ້ທຸກຄົນເທີ້ນ. ສາທຸ ສາທຸ ສາທຸ. ບຸນຮັກສາເດີ ທຸກຜູ້ທຸກຄົນ ຂໍໄປຮອດໄປເຖິງແມ່ນຽນ ລາວໄປສູ່ສຸຄະຕິພົບ. ກົດຕິດຕາມໃຫ້ເດີພີ່ນ້ອງເດີ ສາທຸ. ຮູບເພິ່ນຢູ່ລຸ່ມຫັ້ນລະ. ມັງ ສະປະປາປັງ ສະປະປາປັງ ພຸດທັງ ພຸດທັງ ອະໂຫສີ ອະໂຫສີ ທຸຕິຍຳປິ ທຸຕິຍຳປິ ກາຍະກຳມັງ ກາຍະກຳມັງ ວາຈາກຳມັງ ວາຈາກຳມັງ ມະໂນກຳມັງ ມະໂນກຳມັງ ສະພະປາປັງ ສະພະປາປັງ ກຳມັງ ກຳມັງ ອະໂຫສີ ອະໂຫສີ ຕະຕິຍຳປິ ຕະຕິຍຳປິ ກາຍະກຳມັງ ກາຍະກຳມັງ ວາຈາກຳມັງ ວາຈາກຳມັງ ມະໂນກຳມັງ ມະໂນກຳມັງ ສະພະປາປັງ ສະພະປາປັງ ສັງຂັງ ສັງຂັງ ອະໂຫສີ ອະໂຫສີ. ສາທຸ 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 ສາທຸ. ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ໃນສະຖານທີ່ນີ້ ໃນສະຖານທີ່ນີ້ ທີ່ໄດ້ລ່ວງເກີນ ທີ່ໄດ້ລ່ວງເກີນ ດ້ວຍກາຍກໍດີ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ດ້ວຍໃຈກໍດີ ຂໍຄຸນພະພຸດທະເຈົ້າ ຂໍຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ ຄຸນພະສັງຄະເຈົ້າ ໄດ້ໂປດເມດຕາ ໄດ້ໂປດເມດຕາ ອະໂຫສິກຳ ອະໂຫສິກຳ ໃຫ້ແກ່ພວກຂ້ານ້ອຍທັງຫຼາຍ ໃຫ້ແກ່ພວກຂ້ານ້ອຍທັງຫຼາຍ ນີ້ດ້ວຍເທີ້ນ ນີ້ດ້ວຍເທີ້ນ. ຕໍ່ໄປເຊີນກ່າວກາເຍພ້ອມກັນ. ກາເຍນະ ວາຈານະ ວະ ເຈຕະສາ ວາ ພຸດເທ ປຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອາຈະຍັນຕັງ ຕະລັນຕະເລ ສັງວະລິທຸງ ວະ ພຸດເທ.